ໂອເຄ ສະບາຍດີເນາະ. ມື້ນີ້ເຮົາຈະມາຮຽນຮູ້ວິທີການສ້າງໂປສເຕີເນາະ. ຕົວຢ່າງສ້າງໂປສເຕີເປັນໂປຣໄຟລ໌ເປັນຫຍັງເນາະ. ໂອເຄ ກ່ອນອື່ນເຮົາສ້າງບລັອກຂຶ້ນມາເນາະ ຂີດເສັ້ນ. ຕົວນີ້ນີ້ກໍຄືເຮົາຈະໃຊ້ສີແຍກໂຊນເນາະ ກໍຄືໂຊນເທິງກໍຈະເຮັດເປັນ ໃສ່ເປັນຮູບໂປຣໄຟລ໌ເນາະ ແລ້ວໂຊນຂອງລຸ່ມຈະເຮັດເປັນສ່ວນຂອງໂປຣໄຟລ໌ ເປັນຊື່ຄົນເນາະ. ຕອນນີ້ເຮັດເປັນເສັ້ນໂຄ້ງ. ໂອເຄ ດຽວເຮົາມາເທສີເນາະ ເທສີໃນສ່ວນຂອງລຸ່ມ ໃສ່ເປັນສີດຳກໍແລ້ວກັນ. ໂອເຄ ແລ້ວລົບອອກເສັ້ນ. ໂອເຄ ຈາກນັ້ນໃຫ້ເຮົາກັອບປີ້ເນາະ. ດຽວເບິ່ງກ່ອນ. ໂອເຄ ກໍຄືໃຫ້ເຮົາກັອບປີ້ຕົວນີ້ເປັນສອງເລເຢີເນາະ ແລ້ວກັອບປີ້ ແລ້ວຕົວທາງໜ້ານະ ໃສ່ເປັນສີດຳ. ໂອເຄ ຕົວນີ້ມີສອງເລເຢີເນາະ. ໂອເຄ ຕົວທາງໜ້າໃສ່ສີດຳ. ໂອເຄ ເອົາມາໃນສ່ວນທາງເທິງເນາະ ສ່ວນໂຕສີຂາວນີ້ ດຽວເຮົາຈະມາໃສ່ເປັນຮູບພາບເນາະ. ໂອເຄ ດຽວມາເອົາຮູບພາບເນາະ ທີ່ເຮົາກຽມໄວ້ແລ້ວເນາະ. ຮູບພາບ ໃສ່ເປັນຮູບນີ້ກໍແລ້ວກັນ. ມັນເປັນຮູບນ້ອຍນະ ດຽວໃສ່ຮູບແບບຂອງອິມພອດເອົາເນາະ ອິມພອດ ເຂົ້າໄປທີ່ໂຟນເດີມັນເນາະ ດັອກຄິວເມັນ ແລ້ວຮູບພາບ ສັງເກດເບິ່ງຮູບພາບໜ້າແປງມັນເນາະ ດຽວອີດິດກໍແລ້ວກັນ. ເຮົາກໍປັບຮູບພາບໃຫ້ຕາມຄວາມເໝາະສົມເນາະ ວ່າເຮົາຊິເອົາວາງເລເອົາຈັ່ງໃດ. ດຽວປ່ຽນຮູບກໍແລ້ວກັນ ເອົາຮູບນີ້ ເພາະຮູບເມື່ອກີ້ນີ້ມັນບໍ່ງາມນະ. ໂອເຄ ສັງເກດເບິ່ງຮູບມັນບັງເນາະ ເຮົາກໍສາມາດເຂົ້າໄປອີດິດໄດ້ ແລ້ວກໍຕຸດໆຂຶ້ນຕາມຄວາມເໝາະສົມວ່າເຮົາຊິວາງຮູບຈັ່ງໃດເນາະ. ໃຫ້ມັນແມັດກໍແລ້ວກັນ ປະມານນີ້. ເຮົາເບິ່ງຮູບ ໂອເຄ ສ່ວນຂອງເຮດເດີກໍເຮົາເຮັດປະມານນີ້ເນາະ. ໂອເຄ ໃສ່ເປັນຮູບພາບ. ຕໍ່ມາຈະມາດີໄຊໃນສ່ວນຂອງຮູບໂປຣໄຟລ໌ເນາະ. ສ່ວນໂຕຂາເສັ້ນສີແດງຂຶ້ນໄປນີ້ກໍຄືເຮົາຈະໃສ່ເປັນຫົວຂໍ້ເນາະ ໃສ່ເປັນ Our Team Our Team. ໂອເຄ ເຮົາຈະກັອບປີ້ ໃສ່ພາສາລາວເນາະ ທີມອາຈານສອນ. ໂອເຄ ຢາກປ່ຽນຟອນ ໃສ່ເປັນຟອນໂນໂຕສານກໍແລ້ວກັນເນາະ. ໂອເຄ ດຽວຊອກຫາຟອນໂນໂຕສານ ຟອນພາສາລາວເນາະ ໂນໂຕສານ. ໂອເຄ ໂນໂຕສານ UI ກໍສາມາດຂະຫຍາຍມັນໃຫຍ່ນະ ປັບແຕ່ງໄດ້. ພາສາອັງກິດໃສ່ເປັນຟອນທາມນິວໂຣມັນກໍແລ້ວກັນ. ເລືອກຊອກຫາຟອນທາມນິວໂຣມັນເນາະ ປະມານນີ້ ທາມນິວໂຣມັນ. ໂອເຄ ດຽວເຮົາປັບໃຫ້ມັນສະເໝີຂ້າງຂວາກໍແລ້ວກັນ ປະມານນີ້. Our Team ທີມອາຈານສອນ ປະມານນີ້. ໂອເຄ ດຽວເຮົາດີໄຊໃຫ້ມີກ່ອນເນາະ. ຕໍ່ມາເຮົາຈະມາເຮັດໃນສ່ວນຂອງຮູບໂປຣໄຟລ໌ ເພີ່ມເປັນຫົກຫຼ່ຽມ. ໂອເຄ ເຮົາແບ່ງເປັນສາມສ່ວນເນາະ ແບ່ງເປັນສາມສ່ວນ. ປະມານນີ້. ໂອເຄ ດຽວເຮົາຄ່ອຍໆປັບເນາະ ຕົວນີ້. ດຽວເຮົາຈະກັອບປີ້ໃຫ້ເປັນສອງຮູບເນາະ. ເຮົາແບ່ງຕົວນີ້ນີ້ໃຫ້ເຮັດເປັນສາມສ່ວນ ເພື່ອຊິໄດ້ເບິ່ງ ເຮັດເປັນສາມຄົນເນາະ ເປັນໂປຣໄຟລ໌ເປັນສາມຄົນ. ໂອເຄ ນີ້ໃຫ້ເຮົາກັອບປີ້ເນາະ. ໂອເຄ ກັອບປີ້ມາສອງເລເຢີ. ຕໍ່ມາຈະມາຕັດເສັ້ນເນາະ ຕັດເສັ້ນໃນສ່ວນຂອງຫຼ່ຽມ ກັອບປີ້ໃຫ້ເປັນສອງເສັ້ນ. ໂອເຄ ແລ້ວກໍດ້ານເທິງ copy copy ຄືເກົ່ານະ. ໂອເຄ copy ມັນໄດ້ຫຼ່ຽມ ແລ້ວກະທາງຂ້າງ ໂອເຄ ເອົາປະມານນີ້. ເອົາມາ ຈະມາເທສີນະ ເບິ່ງ ເອົາດ້ານລຸ່ມອີກ ໂອເຄ. Copy ເນາະ ຕົວນີ້ ໃນເມື່ອເຮົາກຳນົດຕາມທີ່ຕ້ອງການໄດ້ລະ ເຮົາມາເທສີຊ່ອງວ່າງເນາະ ແບບເປັນສີຂາວ ໂອເຄ ເທສີ ໜຶ່ງ ສອງ ສາມ ປະມານນີ້. ໂອເຄ ຫຼັງຈາກເຮົາເທສີແລ້ວ ກໍມາລົບເສັ້ນຕົວທີ່ເຮົາຂີດເສັ້ນຕັດອອກເນາະ ແລ້ວກໍລົບເສັ້ນທາງນອກອອກ. ລົບເສັ້ນທາງນອກອອກ ຕົວທາງລຸ່ມ ໂອເຄ ເຮົາກໍໄດ້ ຊິໄດ້ປະມານນີ້. ເຮົາລອງປັບແຕ່ງໜ້ອຍໜຶ່ງ ວ່າມັນເວີກບໍ່? ບໍ່ເວີກເນາະ ບໍ່ເວີກ. ໂອເຄ ເຮົາໃສ່ຄືເກົ່າ. ຕໍ່ມາເຮົາກໍຄລິກເລືອກເອົາທັງໝົດເລີຍເນາະ ແລ້ວກໍມາ copy layer ເນາະ. ການ copy layer ກໍຄລິກຂວາລາກໄປ ແລ້ວກໍຄລິກຊ້າຍທັບເລີຍເນາະ ເປັນສາມ ເປັນສາມບລັອກແລ້ວເນາະ. ດຽວຄິດຂັ້ນກັນລະກັນ ບ່ອນວາງຕົວໜັງສື ວາງຫຍັງເນາະ. ຕໍ່ມາຈະເອົາຮູບມາໃສ່ເນາະ. ໂອເຄ ດຽວເລືອກຮູບຕົວທີ່ເຮົາໄດ້ກຽມໄວ້ແລ້ວເນາະ ເຂົ້າໄປ import ເຂົ້າ ເລືອກຮູບປັບ. ໂອເຄ ເຮົາຈະເອົາຮູບມາໃສ່ໃນບລັອກຕົວນີ້ເນາະ ບລັອກໂຕທີ່ເຮົາສ້າງໄວ້ນີ້ ກໍຄືສ້າງເປັນໂປຣໄຟລ໌ ຄລິກຂວາ ແລ້ວກໍ power clip inside ເນາະ. ອັນນີ້ນີ້ edit ເອົາປັບມຸມປັບຫຍັງເນາະ. ໂອເຄ ຕໍ່ມາ ບລັອກທີສອງກໍຄືເອົາຮູບຕົວນີ້ເນາະ ມັນບໍ່ມີຮູບ. ອັນນີ້ຄືຈາກໂປຣເຈັກທີ່ຜ່ານມາທີ່ເຮົາເຄີຍເຮັດກ່ອນໜ້ານີ້ເນາະ ເອົາຮູບຈາກໂປຣເຈັກອື່ນມາ ເອົາ copy ເອົາ. ໂອເຄ ດຽວເຮົາກໍມາວາງນີ້ເນາະ ແລ້ວກໍຄລິກຂວາ power clip inside ຄືກັນ edit ໃຫ້ມັນເຕັມບລັອກເນາະ edit ຂຶ້ນມາໃຫ້ເຕັມບລັອກ ປະມານນີ້. ສັງເກດເບິ່ງວ່າມັນເຕັມບລັອກເນາະ ກົດໂອເຄ. ຕໍ່ມາ ບລັອກທີສາມນີ້ກໍໃສ່ຮູບຄືກັນ ທີສາມ insert ແລ້ວກໍເລືອກຮູບທີ່ກຽມໄວ້. ໂອເຄ ແລ້ວກໍມາ edit ໂອເຄ ຕອນນີ້ໄດ້ສາມຮູບແລ້ວເນາະ ຕາມທີ່ເຮົາໄດ້ກຳນົດ. ຕໍ່ມາເຮົາຈະມາ copy ຂໍ້ຄວາມເນາະ copy ຊື່ຫຍັງຕ່າງໆເນາະ copy ຂໍ້ຄວາມຕົວນີ້. ອັນຈິງເຮົາຂຽນເອົາໃໝ່ເລີຍກໍໄດ້ ແຕ່ວ່າອັນນີ້ຂີ້ຄ້ານຂຽນເນາະ ກໍເລີຍໃຊ້ຮູບແບບການ copy ເອົາ ແລ້ວກໍມາປ່ຽນຟອນປ່ຽນຫຍັງເນາະ. ໂອເຄ ນີ້ copy ແຕ່ enter ໃນສ່ວນຂອງວົງເລັບອອກ ຈັດໃຫ້ມັນຢູ່ເບື້ອງຂວາມືເນາະ ເປັນ right ດຽວປ່ຽນຟອນ ປ່ຽນຟອນ Times New Roman ກໍແລ້ວກັນ. ຕົວນີ້ນີ້ ຟອນເຮົາໃສ່ສັກປະມານ 11 ບໍ່ ເຮົາກຳນົດຟອນຕາມທີ່ຕ້ອງການແລ້ວເນາະ ໃສ່ເທົ່າໃດກໍໄດ້ 12 ປະມານນີ້. ໂຕທາງລຸ່ມເນາະ ເຮົາອາດຈະກຳນົດໃຫ້ມັນນ້ອຍລົງໜ້ອຍໜຶ່ງ ໃຫ້ສັກປະມານ 10 ກໍໄດ້ ແລ້ວແຕ່ຜູ້ອອກແບບເນາະ. ໂອເຄ ດຽວ copy ຊື່ເນາະ copy ຕາມທີ່ກຳນົດ copy ນີ້ສາມສ່ວນເລີຍ ແລ້ວຈະມາປ່ຽນຊື່ທີຫຼັງເນາະ. ມາເບິ່ງກັບຊື່ໃນໂປຣເຈັກຕົວກ່ອນໜ້ານີ້ເນາະ. ໂອເຄ ຊື່ຜູ້ທີສອງ ປະມານນີ້ copy ແລ້ວກໍມາເປີດໂປຣເຈັກຕົວເກົ່າ ແລ້ວປ່ຽນຊື່ ເຮັດຄືເກົ່າເລີຍເນາະ ຕົວນີ້ເນາະ ທັງຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ເຮັດຄືກັນເລີຍ copy ມາ ປ່ຽນຊື່ ປ່ຽນຫຍັງເນາະ ປ່ຽນຟອນ ປ່ຽນຮູບ ຕາມທີ່ເຮົາຕ້ອງການນັ້ນແຫຼະເນາະ. ໂອເຄ ຜູ້ທີສາມເນາະ ຜູ້ທີສາມກໍມາ copy ຊື່ຄືກັນ. ໂອເຄ copy copy ໂອເຄ ໂອເຄ ດຽວເຮົາແປງ ໃສ່ຟອນ ໃສ່ສີ ປ່ຽນຫຍັງປ່ຽນ ເຮັດຄືກັນເລີຍນະ. ຕອນນີ້ໄດ້ທັງສາມຄົນແລ້ວເນາະ. ໂອເຄ ເຮົາແບ່ງໂຊນທັງສາມຄົນ. ດຽວລົບເສັ້ນອອກກ່ອນ ເສັ້ນທີ່ເຮົາກຳນົດໄວ້. ດຽວເຮົາມາແບ່ງເສັ້ນຂັ້ນເນາະ ບ່ອນທີ່ເຮົາຈະຂຽນເນື້ອຫາຂອງທີມຜູ້ສອນເນາະ. ທີມຜູ້ສອນກໍຄື ດຽວເຮົາຈະມາຂຽນຄືວ່າເປັນໂປຣໄຟຂອງທີມຜູ້ສອນເນາະ ວ່າສອນຫຍັງແດ່ ປະມານນີ້ ມີເສີຫຍັງແດ່ເນາະ. ກໍຄືທີມຜູ້ສອນເດີ ເຮົາຈະກັອບປີ້ຜູ້ທີໜຶ່ງເນາະ ກັອບປີ້ເປັນຊື່ທີ່ເຮົາໄດ້ກຽມໄວ້ເນາະ ກັອບປີ້ ມາເປີດໂປຣເຈັກຕົວເກົ່າ. ໂອເຄ ກັອບປີ້ເພສມາແລ້ວ. ໂອເຄ ເຮົາກໍມາດຶງມາວາງຕຳແໜ່ງທີ່ເຮົາຕ້ອງການເນາະ ກໍຄືຕາມທີ່ເຮົາໄດ້ກຳນົດໄວ້ ໃສ່ສີຂາວກໍແລ້ວກັນ. ຂະໜາດຟອນໃສ່ສັກປະມານເທົ່າໃດ ໃສ່ Times New Roman ຟອນກໍກຳນົດຕາມເໝາະສົມເນາະ ອາດໃສ່ເປັນ 11 ນະ ປະມານນີ້. ລອງໃສ່ 11 ຟອນໃສ່ 11. ອັນນີ້ຄືຜູ້ທີໜຶ່ງເນາະ ຜູ້ທີໜຶ່ງໄດ້ລະ. ເຈົ້າ ຜູ້ທີສອງ ຜູ້ທີສາມເນາະ ກໍເຮັດຄືໆກັນເນາະ ໄປກັອບປີ້ມາແລ້ວກໍມານັ້ນ. ແຕ່ວ່າທີ່ຈິງເຮົາສາມາດຂຽນໄດ້ເນາະ ຖ້າຂຽນມັນກໍຈະເປັນການເສຍເວລາ ມັນກໍຂຽນແຄ່ເປັນຂໍ້ຄວາມເນາະ ເຮົາກໍໃສ່ສູດກັອບປີ້ເອົາຈະໄວກວ່າເນາະ ເພື່ອຈະປະຢັດເວລາໃນການເບິ່ງເນາະ. ຜູ້ທີສອງກໍຄືກັນເລີຍ ຜູ້ທີສອງ ຜູ້ທີສາມເນາະ ໃສ່ສູດກັອບປີ້ເອົາ ສະດວກກວ່າເນາະ. ເອົາມາເບິ່ງຜູ້ທີສາມ ແລ້ວກັອບປີ້ແບບເກົ່າເລີຍ ກັອບປີ້. ໂຕທີ່ເຮັດອັນໂປຣໄຟໂຕນີ້ເນາະ ໂຕນີ້ຈະເປັນຮູບພາບປະກອບໃສ່ກັບສຳລັບອັນປຶ້ມ ເປັນປຶ້ມແນະນຳຫຼັກສູດຕ່າງໆເນາະ ຂອງສູນເຮົາເນາະ ຂອງສູນລາວໄອທີເຮົາ ເປັນປຶ້ມແນະນຳຫຼັກສູດເນາະ ກໍຈະມີຫຼັກສູດຫຍັງຕ່າງໆທີ່ເຮົາໄດ້ສອນເນາະ ຢູ່ໃນສູນນີ້. ອັນນີ້ກໍຄືຈະເປັນໂປຣໄຟຂອງຜູ້ສອນເນາະ ເປັນປຶ້ມປະກອບຢູ່ໃນໂຕຂອງຜູ້ສອນນະ ກໍຄືຕໍ່ຈາກວິດີໂອກ່ອນໜ້ານີ້ແຫຼະເນາະ. ວິດີໂອກ່ອນໜ້ານີ້ຄືຈະເປັນວິດີໂອທີ່ເປັນ ເອີ້ນວ່າເປັນເຊີວິດຫຍັງຕ່າງໆ. ອັນນີ້ເປັນຕົວປະກອບເນາະ ສຳລັບຜູ້ສອນ. ຕໍ່ມາເຮົາຈະເຮັດເປັນ ເອີ້ນວ່າເປັນຮູບໄອຄອນເນາະ ໄອຄອນທາງໜ້າຕົວອັກສອນ. ໂອເຄ ແລ້ວໃສ່ວົງມົນ. ຕອນນີ້ເຮົາຈະມາເຮັດເທສີເນາະ ເອົາເປັນບລັອກປຶບ ໂອເຄ ເທສີເອົາ ເທຊ່ອງວ່າງເນາະ. ຕອນນີ້ນີ້ ເຮົາກໍສາມາດລົບເສັ້ນຕົວນີ້ອອກ ເສັ້ນນອກເສັ້ນໃນເນາະ. ໂອເຄ ຕໍ່ມາເຮັດເປັນເຄື່ອງໝາຍໃສ່. ຕົວນີ້ແລ້ວແຕ່ຜູ້ຈະອອກແບບເນາະ ແລ້ວແຕ່ຜູ້ດີໄຊ ດີໄຊຈັ່ງໃດກໍໄດ້ເນາະ. ປຶບ ລົບເສັ້ນນອກອອກ. ໂອເຄ ໃຫ້ເຮົາລວມເປັນກຣຸບດຽວກັນເນາະ ທັງເສັ້ນ ທັງປັບມຸມປັບຫຍັງ ໂອເຄ ລວມໃຫ້ເປັນກຣຸບດຽວກັນ ປະມານນີ້. ຈາກນັ້ນເຮົາເອົາເຮັດເສັ້ນຢູ່ທາງລຸ່ມເນາະ. ໂອເຄ ກັອບປີ້ມາເລີຍ ກັອບປີ້ມາປຶບ ໄດ້ຕຳແໜ່ງທີ່ມັນອັນດຽວກັນນະ ກົດ Ctrl R ເລີຍ ເພື່ອເປັນການກັອບປີ້ເນາະ ຍ້າຍຕຳແໜ່ງໃຫ້ຈະໄວຂຶ້ນເນາະ. ກົດ Ctrl R ຈັບຍ້າຍມາ. ໂອເຄ ຕົວທີສາມເຮັດຄືກັນ ປະມານນີ້ເນາະ. ສ່ວນຜູ້ທີສອງກັບຜູ້ທີສາມເນາະ ບໍ່ແມ່ນຜູ້ທີສອງ ຜູ້ທີສອງກັບຜູ້ທີໜຶ່ງເນາະ ເຮັດຄືກັນເລີຍເນາະ. ເຮົາກໍຍ້າຍມາໃນຕຳແໜ່ງທີ່ຕ້ອງການປັບ ແລ້ວກໍຍ້າຍໄປຕຳແໜ່ງທີສອງ ຕຳແໜ່ງທີສອງ ໃຫ້ມັນໄດ້ຕາມທີ່ຕ້ອງການເນາະ. ກັອບປີ້ ໂອເຄ ແລ້ວກໍກົດ Ctrl R ເລີຍ ປະມານນີ້ ມັນກໍຈະໄວຂຶ້ນເນາະ ສຳລັບການໃຊ້ງານ. ຜູ້ທີໜຶ່ງເຮັດຄືກັນເລີຍ ໃຊ້ຫຼັກສູດ ໃຊ້ຫຼັກການກັອບປີ້ງ່າຍໆເນາະ ຫຼັກການກັອບປີ້ຢ່າງດຽວ. ໂອເຄ ແລ້ວກໍຍ້າຍເຮັດຄືເກົ່າເລີຍ ຍ້າຍມາຕຳແໜ່ງທີ່ເຮົາຕ້ອງການເນາະ. ຕົວນີ້ຊູມໃຫຍ່ເກີນໄປເນາະ ບໍ່ເຫັນ. ໂອເຄ ດຽວເອົາຂະໜາດໃຫ້ມັນພໍດີເນາະ ມາປະມານນີ້. ໄດ້ຕຳແໜ່ງແລ້ວກໍກົດ Ctrl R ໄດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ປະມານນີ້. ໂອເຄ ກໍຄືໄດ້ທັງໂປຣໄຟລ໌ ແລ້ວກະຜູ້ສອນໄດ້ໄປແລ້ວເນາະ. ຕໍ່ມາເບິ່ງ ເຮົາຈະມາແຕ່ງໃນສ່ວນຂອງອັນຊື່ຜູ້ສອນເນາະ ກໍເຮັດ copy ໄປສອງ layer ຕົວນີ້ນີ້ ໃສ່ ປ່ຽນສີ ປ່ຽນຫຍັງກໍໄດ້ເນາະ ອາດຈະເປັນ ອັນນີ້ໃຫ້ໃສ່ເປັນ blend ເນາະ ໃສ່ເປັນ blend blend tool ກໍຄືຈະເຮັດເປັນເງົາ ເປັນຫຍັງ ໄປທາງຫຼັງເນາະ ເຮັດເປັນເງົາ. ຕົວນີ້ນີ້ ດຽວເຮົາສະຫຼັບຕຳແໜ່ງອັນ layer ກ່ອນເນາະ ເພື່ອມັນຈະໄດ້ເບິ່ງໃຫ້ມັນຢູ່ທາງໜ້າເນາະ. ສະຫຼັບຕຳແໜ່ງ layer ຕຳແໜ່ງ layer ເນາະ. ໂອເຄ ປະມານນີ້ ແລ້ວເຮົາກໍມາໃສ່ blend tool ເນາະ. ສັງເກດເປັນສີຂາວເບິດ ມັນເລີຍບໍ່ເຫັນອັນໃດເປັນອັນເນາະ. ຕົວທາງໜ້າເນາະ ໃສ່ຂອບເປັນຕົວສີດຳກໍແລ້ວກັນ ຫຼືວ່າໃສ່ສີດຳເລີຍກໍໄດ້ ໃສ່ສີດຳ ຂອບສີຂາວໜ້ອຍໜຶ່ງ ປະມານນີ້. ຕົວທາງຫຼັງເຮົາອາດຈະໃສ່ເປັນສີອື່ນເນາະ ສີມັນຕັດກັນ ດຽວໃສ່ເປັນສີຫຍັງດີ ສີຂາວກໍແລ້ວກັນ ສີຂາວ. ດຽວປັບ blend ເນາະ ໃຫ້ມັນນຽນ ໃຫ້ໃສ່ເທົ່າໃດ ດຽວປັບຕົວນີ້ກ່ອນ ປັບຕຳແໜ່ງໜັງສືກ່ອນເນາະ ເອົາລົງມາທາງລຸ່ມ. ໂອເຄ ອັນນີ້ກໍແລ້ວແຕ່ຜູ້ຊິອອກແບບເນາະ ປັບໃຫ້ເໝາະສົມຕາມທີ່ເຮົາຕ້ອງການເນາະ. ດຽວອັນນີ້ປັບ blend ໃສ່ສັກປະມານ 200 ເຮັດໃຫ້ມັນນຽນຂຶ້ນເນາະ 200 ປະມານນີ້. ສ່ວນບັດນີ້ຈະມາເຮັດໃນສ່ວນຂອງທີມເນາະ ເອົາທີມຕົວນີ້ນີ້ ເຮົາໃສ່ເງົາມາໜ້ອຍໜຶ່ງ ໃສ່ shadow ເນາະ ແລ້ວປ່ຽນສີຟອນ ກໍເລືອກເປັນ shadow. ປະມານນີ້ ກໍສາມາດເລືອກສີໄດ້ເນາະ ຕົວ shadow ເນາະ ປັບເງົາ ປັບຫຍັງໄດ້. ໂອເຄ ເຮົາກໍສາມາດເລືອກສີຕົວທີ່ເຮົາຕ້ອງການ ປະມານນີ້ແລ້ວກັນ. ທີມອາຈານສອນເດ້ ໃສ່ສີດຽວກັນກໍແລ້ວກັນເນາະ. ໂອ້ ຄຳວ່າທີມອາຈານສອນ ໃຫ້ໃສ່ເປັນສີຟ້າຄືກັນ. ເງົາໃຫຍ່ເກີນໄປ ປັບນ້ອຍລົງ stroke ໃຫຍ່ເກີນ. ທີມອາຈານສອນໄດ້ໃສ່ເປັນສີຟ້າ ສີຟ້າຄືກັນເນາະ ປະມານນີ້. ໂອເຄ ໄດ້ແລ້ວເນາະ. ເຮັດຫຍັງຕໍ່? ດຽວເຮົາມາເບິ່ງໃນສ່ວນຂອງ footer ເນາະ. ຕໍ່ມາມາເບິ່ງໃນສ່ວນຂອງ footer ເນາະ. ດຽວມາ copy ໃນໂຕ project ທີ່ເຮັດກ່ອນໜ້ານີ້ເນາະ. Copy ດຽວເຮົາລາກ ກວມເອົາທັງໝົດເລີຍເນາະ ກວມທັງໝົດທີ່ເຮົາຕ້ອງການ. ກວມເອົາປັບ ກວມປະມານນີ້ ແລ້ວ copy ເນາະ. ເຮົາ copy ເລີຍ. ອັນນີ້ເປັນສ່ວນຂອງ footer Ctrl V ໂອເຄ. ມັນຈະມີໜັງສືຕິດມານຳເນາະ ແຕ່ຕົວທີ່ເຮົາບໍ່ຕ້ອງການກໍລົບອອກ ປະມານນີ້. ອັນນີ້ page ເຮົາກໍຈະປ່ຽນເປັນ 25 25. ສຳລັບຕົວໜັງສື ເຮົາປ່ຽນເປັນສີຂາວເພື່ອໃຫ້ສະດວກເນາະ ອ່ານງ່າຍ. ໂອເຄ ປະມານນີ້. ມີຫຍັງທີ່ຕ້ອງແຕ່ງເພີ່ມ? ດຽວຕັ້ງຊື່ກໍແລ້ວກັນນະ. ອັນນີ້ເປັນຊື່ page ເນາະ ເຮົາຕັ້ງຫຍັງກໍໄດ້ ເພື່ອໃຫ້ເຮົາຈື່ວ່າ page ທີ່ເຮົາໃຊ້ງານຢູ່ເປັນ page ທີ່ເທົ່າໃດເນາະ ຊື່ຫຍັງປະມານນີ້ ເພື່ອໃຫ້ເຮົາຮູ້ເນື້ອຫາມັນເນາະ ເວລາຈະເລື່ອນເບິ່ງ. ກໍຈະໄດ້ປະມານນີ້ເນາະ. ສັງເກດເບິ່ງຮູບພາບເນາະ ມັນສີດຳມັນຈືດເກີນໄປເນາະ. ດຽວເຮົາຈະມາໃສ່ເປັນເງົາສີຂາວໃຫ້ມັນເນາະ ແຕ່ວ່າໃສ່ເປັນບລັອກ ແລ້ວກໍ convert ສີຂາວ ເອົາມາຂະຫຍາຍເນາະ ກໍຄືໃສ່ເປັນສີຂາວ ແລ້ວເຮົາຈະໃສ່ເປັນ ເຮັດເປັນ power clip ໃສ່ເນາະ ໃຫ້ມັນເປັນ background ໄປເລີຍ. ທີນີ້ຂະຫຍາຍ ໂອເຄ ສີຂາວເພີ່ມສີສັນຂຶ້ນມາໜ້ອຍໜຶ່ງ ເຮັດໃຫ້ມັນ ໂອເຄ power clip ແຕ່ນີ້ພາບມັນສອດກັນເນາະ ແລ້ວກໍມາຍ້າຍຕຳແໜ່ງທີ່ເຮົາຕ້ອງການ. ສັງເກດເບິ່ງ ສັງເກດ ຕົວນີ້ມີໜັງສືສີດຳຕິດມານຳ. ໂອເຄ ເອົາລົບອອກ. ມັນຍັງຈືດເກີນໄປເນາະ ດຽວໃສ່ສີແດງໜ້ອຍໜຶ່ງ. ໄປໃສ່ສີແດງ ເຮັດຄືເກົ່າເລີຍເນາະ convert ເປັນ image ແລ້ວກໍມາປັບ blur ປັບ blur ເນາະ ເປັນ Gaussian blur ເນາະ ຕົວນີ້ນີ້ໃສ່ສີແດງໜ້ອຍໜຶ່ງ ແລ້ວຂະຫຍາຍເນາະ ໃຫ້ມັນເຫັນຮູບພາບ ຂະຫຍາຍໃຫ້ມັນເບິ່ງ ມັນນຽນໄປເລີຍ. ໂອເຄ ຕົວນີ້ກໍມາປັບໃຫ້ມັນຈຸດ center ກໍແລ້ວກັນ ເພື່ອໃຫ້ເບິ່ງງ່າຍເນາະ. ຕອນນີ້ເພີ່ມສີສັນຂຶ້ນມາເນາະ. ໂອເຄ ໃຫ້ໜັງສືມັນເດັ່ນຂຶ້ນມາ ໃຫ້ background ມັນເດັ່ນຂຶ້ນມານຳເນາະ ແຕ່ບໍ່ເປັນສີດຳລ້ວນເນາະ ເປັນສີດຳແດ່ ແລ້ວກໍມີສີຂາວປະສົມສີແດງໜ້ອຍໜຶ່ງ. ສຳລັບການເຮັດຮູບພາບກໍມີປະມານນີ້ເນາະ ເຮັດເປັນໂປຣໄຟລ໌ ເປັນທີ່ອາຈານສອນ.